ບັດນີ້ທາງທີມງານຂ່າວໂທລະພາບກອງທັບກໍຈະພາທ່ານໄປຕິດຕາມຮັບຊົມການຊ້ອມເດີນຂະບວນສວນສະໜາມຢູ່ທີ່ກົມມະດຳ, ເຊິ່ງເຫັນໄດ້ວ່າພະນັກງານນັກຮົບແຕ່ລະສະຫາຍແມ່ນໄດ້ເອົາໃຈໃສ່ໃນການຊ້ອມເດີນຂະບວນສວນສະໜາມ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໄດ້ຈັດຂຶ້ນໃນທ້າຍປີນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ທ່ານຜູ້ຊົມ ແລະ ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ໃນຕອນເຊົ້າຂອງວັນທີ 13 ຕຸລາ 2025 ນີ້ ຢູ່ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ມີພິທີສະແດງທົດລອງຊ້ອມປະສານຄັ້ງທີ 2 ການເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໂດຍມີສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳການເດີນສວນສະໜາມ, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ ແລະ ກົມກອງກຳລັງຫຼວງກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງຄັ້ງທີ 2 ການເດີນຂະບວນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີໃນຄັ້ງນີ້, ເຊິ່ງທັງໝົດແມ່ນເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ. ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ໂອກາດນີ້ ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ໂອ້ລົມສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນ ທີ່ໄດ້ເອົາໃຈໃສ່ໃນການຫັດແອບ, ຜ່ານການຕິດຕາມປຽບທຽບໃສ່ກັບຄັ້ງທີ 1 ເຫັນວ່າດີຂຶ້ນກວ່າເກົ່າ. ມີການພັດທະນາຫຼາຍຮູບການ, ໂດຍສະເພາະແມ່ນການຈັດຮູບແຖວ, ຈັງຫວະຕ່າງໆ, ແຕ່ຕ້ອງໄດ້ສືບຕໍ່ຝຶກຝົນຕໍ່ໄປ ເພາະຍັງມີບາງບັນຫາຍັງບໍ່ທັນໄດ້ດີປານໃດ, ໄລຍະຫ່າງແຕ່ລະຈຸໃຫ້ສະເໝີກັນ, ເອົາໃຈໃສ່ຈັງຫວະບຸກຄົນລວມໝູ່, ຕ້ອງກຳນົດຈຸດຢືນແຕ່ລະຈຸດໃຫ້ລະອຽດ, ພ້ອມທັງເນັ້ນໜັກໃຫ້ຄະນະນຳກົມກອງ, ຫົວໜ້າກ້ອນກຳລັງ ແລະ ພະນັກງານນັກຮົບເອົາໃຈໃສ່ຈັດຕັ້ງຫັດແອບ ຕາມແຜນການທີ່ຂັ້ນເທິງມອບໝາຍໃຫ້ບັນລຸຕາມແຜນການ. ກະມີຄວາມຮູ້ສຶກເປັນກຽດຢ່າງຍິ່ງ ທີ່ທາງຄະນະທີມງານສື່ມວນຊົນໄດ້ໃຫ້ກຽດສຳພາດໃນໂອກາດປະກອບສ່ວນໃຫ້ແກ່ການຈັດຕັ້ງເດີນສວນສະໜາມ ກະກຽມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ຄົບຮອບ 50 ປີທີ່ຈະມາເຖິງ. ໃນນາມຫົວໜ້າຄະນະຮັບຜິດຊອບວຽກງານການເມືອງ ໃຫ້ແກ່ບັ້ນຝຶກຊ້ອມສວນສະໜາມດັ່ງກ່າວນີ້ ກະໄດ້ນຳພາຊີ້ນຳຄະນະຮັບຜິດຊອບຂອງຕົນ ກະກຽມວຽກງານດ້ານຕ່າງໆ ໃຫ້ແກ່ຂະບວນການດັ່ງກ່າວນີ້ ເຊິ່ງອັນທີ່ມີຄວາມສະດວກ ແມ່ນພວກເຮົາໄດ້ມີການກະກຽມທາງດ້ານແຜນການ, ເອກະສານທີ່ຕິດພັນການເຄື່ອນໄຫວວຽກງານການເມືອງ ໃຫ້ແກ່ບັ້ນຈັດຕັ້ງຫັດແອບສວນສະໜາມໃນຄັ້ງນີ້ ສຳເລັດໂດຍພື້ນຖານ ແລ້ວກະມີຕາຕະລາງເຄື່ອນໄຫວຕົວຈິງ ແລະ ມີກຳລັງພົນເຂົ້າຮ່ວມຢ່າງພຽງພໍ ໃນດ້ານວຽກງານການເມືອງ ແລະ ກະໄດ້ເຄື່ອນໄຫວລົງແຕ່ລະຈຸດຕາມຕາຕະລາງເຄື່ອນໄຫວຂອງຕົນເອງ ເຊິ່ງມາຮອດປັດຈຸບັນນີ້ ໂດຍລວມແລ້ວກະມີຄວາມສະດວກທຸກປະການ ຍ້ອນໄດ້ຮັບການຊີ້ນຳນຳພາຈາກຄະນະຊີ້ນຳລວມ ກໍຄືການນຳພາຂອງຄະນະຕໍ່ບັນດາສະຫາຍໃນວຽກງານການເມືອງ ຈັດຕັ້ງປະຕິບັດ ແລະ ມີຄວາມຫ້າວຫັນທຸກສະຫາຍປະກອບສ່ວນຢ່າງຕັ້ງໜ້າ. ອັນນັ້ນແມ່ນດ້ານທີ່ສະດວກ ແລະ ກະມີຄວາມພ້ອມ. ສ່ວນອັນທີ່ຫຍຸ້ງຍາກສຳລັບພວກເຮົາ ກໍເຫັນວ່າການເຄື່ອນໄຫວຕາມຕາຕະລາງຂອງຄະນະຊີ້ນຳລວມ ບາງຄັ້ງກໍຍັງພົບຄວາມຫຍຸ້ງຍາກ ຍ້ອນມີການປັບປ່ຽນດ້ານຕາຕະລາງ ເຮັດໃຫ້ການເຄື່ອນໄຫວບໍ່ໄດ້ຕາມແຜນທີ່ກຳນົດໄວ້ຈຳນວນໜຶ່ງ, ແຕ່ໂດຍພື້ນຖານແລ້ວກໍສາມາດເຮັດໃຫ້ການເຄື່ອນໄຫວໄດ້ດຳເນີນໄປປົກກະຕິ. ແລະ ສືບຕໍ່ ອັນທີ່ຈະສືບຕໍ່ກໍຍັງມີຫຼາຍວຽກທີ່ຈະສືບຕໍ່ ເປັນຕົ້ນໃນປັດຈຸບັນນີ້ພວກເຮົາກໍໄດ້ຈັດຕັ້ງຄະນະວຽກງານການເມືອງລົງຕິດຕາມຊຸກຍູ້ການຫັດແອບຢູ່ແຕ່ລະຈຸດແຕ່ລະກ້ອນ ແລ້ວກະເຄື່ອນໄຫວສາຍຮູບເງົາ ຊຸກຍູ້ວຽກງານດັ່ງກ່າວນີ້ ເຮັດໃຫ້ບັນຍາກາດຢູ່ແຕ່ລະຈຸດຫັດແອບມີບັນຍາກາດຟົດຟື້ນມ່ວນຊື່ນ ແລະກະມີຄວາມຫ້າວຫັນຕໍ່ໃນການຫັດແອບຂອງແຕ່ລະກ້ອນ. ແລະ ພ້ອມກັນນີ້ ພວກເຮົາກໍຈະມີແຜນການໃນການເຄື່ອນໄຫວສິລະປະສະແດງຮັບໃຊ້ຢູ່ແຕ່ລະຈຸດຕາມແຜນການອີກດ້ວຍ. ພາຍຫຼັງຮັບຊົມການເດີນສວນສະໜາມ, ບັນດາຄະນະນຳແຕ່ລະກ້ອນກຳລັງໄດ້ຜັດປ່ຽນການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເອກະພາບກັນທາງດ້ານເນື້ອໃນ, ຮູບແບບການຝຶກຊ້ອມ, ບັນດາຈັງຫວະທ່າທີຕ່າງໆ, ວິທີການຮັກສາສຸຂະພາບ, ວິທີການຢູ່ຮ່ວມກັນ ແລະ ສະເໜີວິທີການແກ້ໄຂໃຫ້ມີປະສິດທິພາບດີຂຶ້ນ. ທ່ານຜູ້ຊົມ, ເຫັນໄດ້ວ່າໃນການຝຶກຊ້ອມເດີນຂະບວນສວນສະໜາມໃນຄັ້ງນີ້, ພະນັກງານນັກຮົບກ້ອນກຳລັງຂອງພວກເຮົາແມ່ນໄດ້ເອົາໃຈໃສ່ປະຕິບັດໜ້າທີ່ຢ່າງຕັ້ງໜ້າ, ເຮັດໃຫ້ການຝຶກແອບເດີນຂະບວນສວນສະໜາມໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. ສຸປະສິດຖ່າຍພາບ, ຮ້ອຍໂທ ພັກທະສອນລາຍງານ ຢູ່ທີ່ເດີ່ນສະໜາມກົມມະດຳ.